ເນາະ ທີມງານດົງນາງາມເໜືອເນາະ ເທບພະແກ້ວ ເຈົ້າພາບເຮັດໄດ້ກໍໄດ້ ເຊື່ອມຈອງເພື່ອໄວ້ໂລດ ຈະໄດ້ກໍທີໜຶ່ງແນ່ນອນ ເພິ່ນວ່າປີນີ້ ວ່າຝາກເຖິງເຈົ້າພໍ່ຫົວຫີນແດ່ເດີ ວ່າມີໜາວງານ ແມ່ນໜາວຫຍັງ ໜາວເຮືອຫຼົ້ມເພິ່ນວ່າ. ງານແຈ້ງຈະເລີນສອງ ພີ່ນ້ອງນີ້ ມີແຕ່ຜູ້ຫຼໍ່ໆເດ້ ທີມງານນີ້ ໄວລຸ້ນເນາະ ຜູ້ບ່າວຂຶ້ນໃໝ່ ພີ່ນ້ອງເອີຍນີ້. ຈັ່ງໃດກໍແຊມແນ່ນອນປີນີ້ ເຈີກັນງານບຶງຊ້າງ ໄປຕິງານບຶງຊ້າງນີ້ເອີຍ ເຈີກັນບຶງຊ້າງພີ່ນ້ອງ. ເນາະ ແມ່ນ ບໍ່ມີອັດສີດມາອີກ ຜູ້ໃດຢາກອັດສີດກະຕິດຕໍ່ມາໄດ້ເດີພີ່ນ້ອງນີ້ ພໍ ຮັບຮອງວ່າບໍ່ຜິດຫວັງແນ່ນອນງານນີ້. ສະບາຍດີພີ່ນ້ອງ ມີງານລ່ອງເຮືອເນາະ ທີ່ນ້ອງກັນມາເນາະ ມີເຮືອເຂົ້າແຂ່ງຂັນຢູ່ສອງລຳ ວ່າຈັດເປັນສີ່ທີມເນາະ. ລໍລຸ້ນລໍຊົມລໍເຊຍກັນເດີພີ່ນ້ອງເດີ ວ່າທີມໃດຊິໄດ້ທີໜຶ່ງຂອງງານນີ້. ແມ່ນໆ. ວ່າມີແຕ່ກາບເປັນມັດເປັນມັດໄດ໋ພີ່ນ້ອງ ວ້າໂທ້ ລຳເປັນລຳ ຈະເປັນງົວຄວາຍກໍວ່ານອກອອກໄດ້ນີ້ ຄວາມພີ້ຄວາມອັນນັ້ນ ເປັນກິລາຫ່າງໄກຈາກຢາເສບຕິດພີ່ນ້ອງເອີຍ ໃຜຊິຕຶງກວ່າກັນເນາະ. ເຈັດ ແປດ ເກົ້າ ໂອ້ ມີແຕ່ຄົນຕຶງໆເດ້ພີ່ນ້ອງເອີຍ. ໜຶ່ງ ສອງ ສາມ ຜິດ ເອົາ ໂອ້ ສີ່ລຳເລີຍ ໃຜໄດ້ທີໜຶ່ງເພິ່ນໃຫ້ 300,000 ສະປອນເຊີ ທີສອງ 200,000 ສະເພາະມື້ນີ້. ຫຼັງຈາກທີ່ບໍ່ໄດ້ລົງນ້ຳຫຼາຍເດືອນແລ້ວພີ່ນ້ອງເອີຍ ກໍເລີຍຕ້ອງມາເອົາລົງນ້ຳລອງເບິ່ງວ່າມັນຊິໄປຫຼືບໍ່ເນາະ. ເຊິ່ງຈາກສາຍຕານີ້ກໍແກ່ງຄົນດຽວນີ້ຖືວ່າໄປເດ້. ຄົນນ້ຳໜັກບໍ່ສ່ຳກັນບໍ່? ໄປແລ້ວ ໄປແລ້ວ. ຕອນນີ້ຍັງບໍ່ເຫັນພີ່ນ້ອງ ຍັງບໍ່ເຫັນທີມງານດົງນາງາມໃຕ້ກັບແສງຈະເລີນສອງເນາະ ທີມງານຈາກພອນອອສຕະລານີ້ ຖືວ່າຍັງບໍ່ໄດ້ມາພີ່ນ້ອງ ຖືວ່າສົງໄສຊິເກັບແຮງບໍ່ເນາະ ເກັບແຮງໄວ້ນັດກະຊັບມິດຕອນບ່າຍໆຂອງວັນທີ 11 ນີ້ພີ່ນ້ອງເອີຍ ເລີຍບໍ່ໄດ້ມາເນາະ ກັບແສງຈະເລີນ. ສຳລັບມື້ຄືນນີ້ກະ ເຂົາເຈົ້າກະໄດ້ລາງວັນທີໜຶ່ງເນາະ ທາງ ແສງຈະເລີນ 2 ຮອງແຊ້ມກໍຄືເຈົ້າພໍ່ໜອງສະຫຼາດ ດົງນາງາມໃຕ້ພີ່ນ້ອງ. ທີສາມກໍຫວາຍເງິນເນາະ ສຳລັບມື້ວານນີ້ເນາະ ຄ່ຳຄືນຂອງມື້ວານນີ້. ທີສີ່ ເທບພະແກ້ວ ດົງນາງາມເໜືອພີ່ນ້ອງ. ຕອນນີ້ກະກຳລັງຊິອອກເນາະພີ່ນ້ອງ ສຳລັບທາງທີມງານດົງນາງາມເໜືອ ເທບພະແກ້ວເນາະ. ໂອ້ ດູອອກແລ້ວ ຖືວ່າໄດ້ໜັກສົມຄວນໄດ໋ພີ່ນ້ອງ. ເຂົາເຈົ້າກໍຊ້ອມກັນຢູ່ 10 ກວ່າຄົນເນາະ 11 12 13 ຄົນເນາະພີ່ນ້ອງ 14 ຄົນເນາະ. ໄປແລ້ວພີ່ນ້ອງ ໄປແລ້ວ. ຝາກຊົມຝາກເຊຍ ເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີ. ຝາກກົດໄລກົດແຊ ກົດຕິດຕາມໃຫ້ເຮົາໄດ້ທຳຄລິບຕໍ່ໄປ. ທີມໜອງຜືເນາະ ໜອງຜືກັບຖະໜົນເນາະ ເຮົາຊິມາປະລອງກັນວ່າຜູ້ໃດຊິໄດ້ທີໜຶ່ງ ຫຼືວ່າຜູ້ໃດຊິຊະນະເນາະ ສຳລັບທີໜຶ່ງ. ຫຼັງຈາກນັ້ນກໍມີທີມງານແສງຈະເລີນ 2 ມາເຂົ້ານຳແດ່ ເຂົ້າຮ່ວມແຂ່ງຂັນນຳພີ່ນ້ອງເອີຍ. ໄປ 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 ຂຶ້ນນຳເຂົາແດ່ ແລ້ວນະ ເດ້ ໄມ້ພາຍມີຢູ່.